ະບາຍດີຕອນເຊົ້າພີ່ນ້ອງ. ດຽວເຮົາຊິມາຂູດຕີນເຫັດກັນແກງຕອນຮອບເຊົ້າເດີພີ່ນ້ອງເດີ. ໄດ້ເຫັດໝູ່ໜຶ່ງພີ່ນ້ອງ ໄດ້ເຫັດໝູ່ໜຶ່ງ ມັນໜັກບໍ່ຫຼາຍ ເພາະເຮົາເກັບໄປແດ່ແລ້ວ. ມັນອອກມາອີກພີ່ນ້ອງເອີຍ ໝູ່ທີ່ແບບເຮົາເອົາບໍ່ເບິດເດ້ ໝູ່ໃນນາເຈົ້າຂອງນີ້ລະ ປູກໄວ້ລ້ຽງໄວ້. ນອນນາພີ່ນ້ອງເອີຍ ມື້ຄືນນີ້. ສະບາຍດີພີ່ນ້ອງຈ້າ ສະບາຍດີ ທັກທາຍສະບາຍດີຍາມເຊົ້າເດີພີ່ນ້ອງເດີ. ດຽວເຮົາຊິມາເຂົ້າຄົວເຮັດຢູ່ເຮັດກິນນຳກັນພີ່ນ້ອງ. ກະເມນູຂອງເຮົາກໍຈະເປັນເຫັດນັ້ນເອງ. ເຮົາຈະມາເລີ່ມຕັ້ງແຕ່ຂູດຕີນເຫັດພີ່ນ້ອງ. ຊ່ວງນີ້ເປັນໜ້າເຫັດ ຢ່າຟ້າວເບື່ອເດີພີ່ນ້ອງເດີ. ຫາກະຊິໄດ້ເຫັດ ຫາກະຊິໄດ້ເຫັດລົງຄລິບນຳໝູ່ພີ່ນ້ອງ. ນີ້ແຫຼະຄືເຫັດໝູ່ໜຶ່ງພີ່ນ້ອງ. ເຮົາກໍຊິມານຳຂູດຕີນເຫັດ ແລ້ວກໍຊິແກງຊິເອາະ ແລ້ວກໍຊິແບ່ງເມືອໃຫ້ແມ່ໃຫ້ນ້ອງຢູ່ບ້ານພີ່ນ້ອງ. ນ້າໄຜ່ກຸ້ງກໍຍັງບໍ່ໄດ້ກິນເລີຍ ກໍຊິເມືອແບ່ງເມືອເຍາະເມືອໃຫ້ນ້ອງນຳມື້ນີ້. ຊຸມບ່າວຫຳບໍ່ທັນໄດ້ກິນ ມື້ວານນີ້ກໍບໍ່ໄດ້ກິນນຳ. ມື້ວານນີ້ເຮົາແບ່ງກັນຫຼາຍຄົນເດ້ ວານນີ້ແບ່ງນ້າໄຜ່ ແບ່ງອາປື້ ແລ້ວກໍແບ່ງອ້າຍບອຍ ວານນີ້ ເອີ ຍັງບໍ່ຮອດນ້ອງ. ມື້ນີ້ໄດ້ໝູ່ໜຶ່ງ ກໍຊິເຍາະເມືອໃຫ້ເຂົາ ປັນກັນກິນພີ່ນ້ອງເອີຍ. ທາງນັ້ນນະບໍ່ໄດ້ກິນ ບໍ່ໄດ້ທາງນັ້ນ. ຕອນນີ້ສາວສຸເມກຳລັງໜຶ້ງເຂົ້າຢູ່ພີ່ນ້ອງ. ເຫັດກະມັນອອກໃນຖຽງນີ້ດອກ ຢາກໄດ້ກິນນະພີ່ນ້ອງຈ້າ. ຍ່າງເຂົ້າໄປພັດແຮມເຫັນມື້ວານນີ້ປະມານ 11 ຫຼື 12 ໂມງນີ້ລະ. ຄັນຊັ້ນກໍບໍ່ໄດ້ກິນພີ່ນ້ອງເອີຍ. ວ້າວ ໜຶ້ງເຂົ້າ ບັນຍາກາດດີດີ ຢູ່ທົ່ງໄຮ່ທົ່ງນາພີ່ນ້ອງ. ນອນເຍືອງເຫັດ ມື້ຄືນນີ້ໄດ້ໜ້ອຍໜຶ່ງ. ພາເດັກໆອອກມາເຍືອງເຫັດ ມື້ຄືນນີ້ສະໜັ່ນຫວັ່ນໄຫວກັນຢູ່ ຫາກບໍ່ມີເຫັດພີ່ນ້ອງເອີຍ. ມື້ນີ້ຕອນເຊົ້ານະ ນ້ອງໄຜ່ກໍຂຶ້ນໂຄກ ຂຶ້ນນາໂຄກ ທີ່ມາຈອບເບິ່ງນຳກັນວ່າມັນຊິໄດ້ບໍ່ ຊິມີເຫັດໃຫ້ເຮົາບໍ່. ຈິບກາແຟກ່ອນຍາມເຊົ້າໆ ພີ່ນ້ອງຈ້າ. ໄປຂູດຕີນເຫັດນຳກັນບັດນີ້ພີ່ນ້ອງຈ້າ. ພີ່ນ້ອງ ບັດນີ້ ສະຕໍເຫັດພີ່ນ້ອງ. ເຫັດນຳກັນ ຂູດໃສ່ໆເນາະ. ເຮົາຕ້ອງຂູດແລ້ວເຮົາຊິເອົາໄປ ເຮົາຊິເອົາໄປ ອັນນ່າ ໄປປູກພີ່ນ້ອງເອີຍ. ໂອ້ຍ ເບິດ ຂູດອອກຈົນເບິດ. ມັນບໍ່ແມ່ນຂູດດອກ ອັນນີ້ປາດ. ເອົາໄປປູກໄວ້ກະອອກຢູ່ໃດ໋. ໃສ່ນ້ຳມັນ ສະອອນດອກມັນພີ່ນ້ອງເອີຍ ດອກເຫັດ. ມື້ນີ້ພັດບໍ່ໄດ້ມີ ເກັບເບິດແລ້ວວານນີ້ພີ່ນ້ອງ. ໄດ້ມື້ດຽວນັ້ນເດີ ເຫັດປວກກໍໄດ້ ອອກໄວເບິດໄວແທ້ໆ. ເກັບທັນກໍທັນ ເກັບບໍ່ທັນກໍບໍ່ໄດ້ກິນພີ່ນ້ອງເອີຍ. ຍັງບໍ່ໄດ້ພາພີ່ພານ້ອງລົງໄປເລາະເບິ່ງຕົ້ນເຂົ້າຢູ່ ອອກຂຽວງາມ. ເດັກນ້ອຍເຂົາເມືອຫານາໂຄກມື້ນີ້ ເບິ່ງວ່າຊິໄດ້ບໍ່. ຄັນໄດ້ລຸຍເມືອນາໂຄກອີກເຮົາ. ຕອນນີ້ເຮັດປັ່ນເຊົ້າກ່ອນ. ມັນກໍຊິແຊບນະ ຈຸ່ມໆ ນັ້ນ. ດິນດາກ ເກັບກໍເກັບຍາກພີ່ນ້ອງເອີຍ. ມາຂູດກໍຍັງຍາກ ມັນເປັນດິນດາກ ດິນຫົວໂພນ ດິນຄັນໜອງ. ເດ້ ພໍໄດ້ແກງ ພໍໄດ້ເອາະ ມີແຕ່ຜູ້ບໍ່ໄດ້ກິນ. ແຕ່ວ່າສາວຈິ້ວນະໄດ້ກິນຢູ່ ເອົາມາແຕ່ບ້ານຍ່າເພິ່ນ ນາງໄດ້ກິນຮອດສົ້ມເຫັດ. ະວ່າເຫັດປວກອອກເດ້ ເອົາທັນກໍທັນ ເອົາບໍ່ທັນກໍບໍ່ໄດ້ກິນພີ່ນ້ອງ. ແຕ່ລະມື້ແຕ່ລະວັນກໍບໍ່ໄດ້ກິນ ຫາກໍໄດ້ກິນມື້ວານນີ້ແຫຼະ ຄຸນແມ່ຊື້ຕອນເຊົ້ານະ ແມ່ແກ້ວຊື້ ອັນຊັ້ນຄືຊິບໍ່ໄດ້ກິນນຳໝູ່ ຈົນໄດ້ຊື້ກິນ. ອອກມານາກໍຍັງບໍ່ຫາຢູ່ ວ່າເຫັດບໍ່ອອກພີ່ນ້ອງເອີຍ. ຊັກຜ້າຊັກແພເຮັດວຽກໄປ ເຮັດໂນ່ນນີ້ນັ້ນໄປເສີຍ ໃຫ້ແມ່ນເຂົາມາເກັບເອົາໂລດເບິດໃນຂ້າງຖຽງ. ເອັດໄທເອີຍ ມາຊ່ອຍແມ່ແດ່ກວ່າ ຜູ້ດູນັ້ນເລັວໆ. ນອນນາກັບນ້ອງທິບໄທ ພຸ້ນ ຕອນກາງເວັນພັດບໍ່ເຮັດ ໂທລະສັບເຊີຍ. ບັນຍາກາດກໍຄຶ້ມເດ້ພີ່ນ້ອງເອີຍ. ມື້ນີ້ຕື່ນມາບໍ່ມີແສງແດດເດີ ປຽກໝົດແລ້ວ ວ່າຊິໄປຫວ່ານນາໂຄກມື້ອື່ນ. ມື້ອື່ນຊິອອກຫວ່ານເຂົ້ານາໂຄກ. ບັນຍາກາດກໍໄດ້ ເມື່ອຄືນນີ້ຝົນມາປຽກໝົດເລີຍ. ມັນກຳລັງແຫ້ງ ແດດຫຼາຍມື້ເຕີບ ພໍດີໃຫ້ຊຸມເຮົາຫວ່ານເຂົ້ານາທົ່ງນີ້. ແລ້ວວ່າຊິໄປຫວ່ານນາໂຄກມື້ອື່ນ. ລູກນ້ອຍມັນ ມັນຍັງນ້ອຍຢູ່ ພໍດີແຊບລະພີ່ນ້ອງເອີຍ ສ່ຳນີ້ນະ. ແຕ່ຄັນບານນະ ຄັນບານນະຊິໄດ້ຫຼາຍກວ່າ ຈາກສ່ຳນີ້ເນາະ. ຖ້າມັນບານເບິດນີ້ ເຮົາຊິໄດ້ເຕັມກະຕ່າພີ່ນ້ອງ ກໍຈະໄດ້ກິນອີ່ມ ແຊບຫອມຄືກັນ ແຕ່ມັນຊິອອກຫຍາບໆຈັກໜ້ອຍ. ແຕ່ຄັນເຮົາກິນແບບຈຸ່ມໆ ມັນກໍຊິອອກຫວານໆ ຫວານແລ້ວກໍພ້ອຍ ເຫັດປວກ ເນື້ອມັນຈະຄ່ອຍກອບ. ເມື່ອຄືນນີ້ກະໂຕເຮົາປັນກັນເນາະ ໄດ້ຄົນລະແກງໜຶ່ງ. ເຮົາມາແກງ ມື້ວານນີ້ເຮົາປັນກັນ ເຮົາແກງໝໍ້ໜຶ່ງໄປ ມາແບ່ງກັນ ນ້ອງດາວແດ່ ແລ້ວກະບ່າວບອຍແດ່ ມາກິນ. ເຮັດດີໆ ຫ້າມເຮັດໃຫ້ມັນອັນນີ້ ເຮັດໃຫ້ມາຊ່ອຍພີ່ນ້ອງເອີຍ. ໂຕນີ້ເບົາກວ່າ ງ່າຍກວ່າລູກ ໂຕນີ້. ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ຜູ້ຊ່ວຍແມ່ພີ່ນ້ອງເອີຍ ຜູ້ຊ່ວຍ. ນ້ອງເຄີຍລາວບໍ່ມາເຮືອນບໍ່? ນ້ອງເຄີຍນະ ໄປຫາເຫັດ. ລາວໄປຫາເຫັດ. ຫາເຫັດນາໂຄກ ເຫັດນາໂຄກກໍຊິອອກຢູ່ ອັນເຫັດເຜາະເຫັດຫຍັງ. ແມ່ ເຫັດປວກນະໂຄດແຊບ. ເຫັດປວກຫັ້ນແຫຼະ ເຂົາເຈົ້າເອົາຢູ່ນາໂຄກ. ໂອ້ຍ ຂ້ອຍນີ້ມັນເຫ່ຍ ມາໃສ່ແມ່ພັດ ມາໃສ່ແມ່. ໂອ້ຍ ແຂນພັດເທົ່າໝູ່. ງາມໆ ດີໆ ຕິລະ. ເອົາ ມັນຖືກຂີ້ດິນ. ນັ່ງນັ້ນນະ ຈະບອກໃຫ້ ນັ່ງມາ. ອີ່ພໍ່ໄປໃສ? ອີ່ພໍ່ໄປໃສ? ອັນນີ້ ພີ່ນ້ອງ ບາດນີ້ປຸງລົດຮຽບຮ້ອຍນະຈ້າ ມາເບິ່ງຕອນແກງກັນເລີຍ. ບາດນີ້ເຮົາຄົນຂຶ້ນມາ ໃສ່ປາແດກ ແປ້ງນົວ ເກືອນະຄະພີ່ນ້ອງ ຕຳບັກເຜັດໃສ່. ເຫັດມັນກໍຈະອອກມາເປັນແບບນີ້ ມັນມີແຕ່ຈູມເດ້ພີ່ນ້ອງ. ມັນເປັນຈູມ ຈູມແລ້ວສາວສຸນີມາຜ່າພີ່ນ້ອງ ຢ້ານບໍ່ພໍກັນກິນ ມັນກໍເລີຍເປັນດອກບານແຜ່ແວ່ແບບນີ້ເລີຍຈ້າ. ຄືແກງເຫັດນີ້ ນ້ຳເດືອດ ນ້ຳພົດ ແລ້ວກໍຄືໂອເຄເລີຍເດ້ພີ່ນ້ອງ. ໃສ່ຜັກອີ່ຕູ່ລົງໄປເລີຍ ກໍກິນໄດ້. ເລີ່ມ ເລີ່ມເປັນຕາກິນແລ້ວພີ່ນ້ອງ. ໃກ້ຊິແຊບແລ້ວ ແບບນີ້ໃກ້ແຊບແລ້ວ. ຄັນຊື້ນີ້ກໍ 300 ບາດພຸ້ນເດ້ພີ່ນ້ອງ ໝໍ້ນີ້ ໂລປາຍພຸ້ນບໍ່ຈັກອັນນີ້ ໂລໜຶ່ງບໍ່ໄດ້ຫຼາຍສ່ຳໃດພີ່ນ້ອງເອີຍ ໜ້ອຍດຽວ ປະມານໂລກວ່ານີ້ແຫຼະ ນີ້ ແຖມມັນໜັກຂີ້ດິນອີກ ມັນກໍບໍ່ຫຼາຍ. ໂຕເຮົາໄດ້ນີ້ປະມານໂລເຄິ່ງພຸ້ນບໍ່ຈັກ ໂລລະ 300 ບາດ ບາງຄົນເອົາລົງກໍຊິ 250. ເຫັດນະ ຢູ່ຫຼັກ 35 ເມື່ອວານນີ້ເຂົາເອົາລົງເຫັດປວກດອກຈຸ່ມໆ ໂລລະແສນ ແສນຊາວ ແສນ 30 ໂລລະ 200 ຢູ່ແຖວຫຼັກ 35 ມັນອອກຫຼາຍເດ້. ເລີ່ມໄດ້ທີ່ແລ້ວພີ່ນ້ອງ. ດອກຈຸ່ມໆທັງນັ້ນເລີຍ. ແຊບນຳກັນພີ່ນ້ອງ. ແຊບອັນນີ້ພີ່ນ້ອງເອີຍ ໂອເຄເລີຍ. ຜັກອີ່ຕູ່ລົງໄປກໍອັນເປັນວ່າເສັດສົມບູນນະຈ້າພີ່ນ້ອງ ແຊບ. ພ້ອມກິນແລ້ວພີ່ນ້ອງ ນີ້ສຸກແລ້ວ. ເອົາຜັກແມງລັກລົງໄປ ຜັກອີ່ຕູ່ລົງໄປ ແກງເຫັດຕ້ອງມີຜັກອີ່ຕູ່ຈ້າ. ສ່ວນເຄື່ອງປຸງລົດສາວສຸກນີ້ໃສ່ລຽບຮ້ອຍ. ຄັນເຮົາມີອັນຜັກໃສ່ກໍໃສ່ໄດ້ເດ້ພີ່ນ້ອງ ຜັກໃສ່ ດອກຜັກໃສ່ ຫອມເດ້ບາດນີ້. ວ້າວ ໂອເຄພີ່ນ້ອງ ໄປແຊບໆນຳກັນບາດນີ້. ແກງໃກ້ໆຂ້າງໜອງເລີຍ ປາດ ປາຍົບໆຢູ່. ແກງກໍແກງໃກ້ໆປ່ານີ້ລະພີ່ນ້ອງເອີຍ ນະ ປາເຮົາເກັບເອົາກໍໄດ້. ໂອເຄເດີພີ່ນ້ອງ ສາວສຸນີຂໍຈົບຄລິບພຽງສ່ຳນີ້ກ່ອນເດີ. ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງແຮງໃຈນ້ອງສາວຫຼ້າເດີ.